ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ແຮມ 2 ຄ່ຳ ເດືອນ 5 ພ.ສ. 2567 ກົງກັບມື້ວັນຈັນທີ 14 ເມສາ 2025. ນຳສະເໜີຂ່າວພາກນີ້ໂດຍ ພັນງາ ສຸທິພົງ ແລະ ຂ້າພະເຈົ້າ ສຸທິກຽດ ທະວີສຸກ. ສະບາຍດີ ພັນງາ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ. ເຮົາມາພົບກັນໃນມື້ນີ້ເປັນມື້ທີ່ພິເສດກໍວ່າໄດ້ເນາະ ເຈົ້າ ເຊິ່ງມັນເປັນມື້ທຳອິດຂອງການສະເຫຼີມສະຫຼອງບຸນປີໃໝ່ລາວ. ເຈົ້າ ຖືວ່າເປັນມື້ສັງຂານຫຼວງ ເຈົ້າ ເປັນມື້ທຳອິດສຳລັບໃນການສະເຫຼີມສະຫຼອງສາມມື້ 14 15 16 ສາມມື້ຂອງບຸນປີໃໝ່ລາວປະຈຳປີ 2025 ໃນປີນີ້ ແລະ ຫຼາຍໆທ່ານກໍເຊື່ອວ່າຄົງກະກຽມແລ້ວທີ່ຈະເລີ່ມຈັດກິດຈະກຳຢ່າງເປັນທາງການ ກັບ ເຈົ້າ ການຫົດນ້ຳ ຫົດສົງນ້ຳຜູ້ຫຼັກຜູ້ໃຫຍ່, ການສົມມາຄາລະວະຂໍພອນເນື່ອງໃນໂອກາດປີໃໝ່ລາວ ແລະ ພ້ອມດຽວກັນນັ້ນ ໃນຕອນບ່າຍຂອງມື້ນີ້ກໍຈະມີຫຼາຍໆວັດທີ່ຈະນຳອັນເຊີນເອົາພະພຸດທະຮູບລົງຫົດລົງສົງຢ່າງເປັນທາງການ. ເຈົ້າ ແລະ ທ່ານຜູ້ຊົມ, ຂ່າວເຊົ້າໃນມື້ນີ້ເຊັ່ນເຄີຍ ເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມເຊັ່ນເຄີຍ. ເຮົາຈະເລີ່ມດ້ວຍ ເຈົ້າ ໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່, ສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ ພ.ສ. 2568 ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສົ່ງຄຳອວຍພອນອັນປະເສີດເຖິງພໍ່ແມ່ພີ່ນ້ອງຊາວລາວ ລວມທັງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ ກໍຄືເພື່ອນມິດຊາວຕ່າງປະເທດທີ່ກຳລັງດຳລົງຊີວິດ ແລະ ປະຕິບັດວຽກງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຮັກແພງທັງຫຼາຍ. ໃນໂອກາດສົ່ງທ້າຍປີເກົ່າ ປີມະໂລງ ພ.ສ. 2567 ແລະ ຕ້ອນຮັບປີໃໝ່ ປີມະເສງ ພ.ສ. 2568 ທີ່ກຳລັງໝູນວຽນມາເຖິງນີ້, ຂ້າພະເຈົ້າມີຄວາມປີຕິຍິນດີເປັນຢ່າງຍິ່ງ ຕາງໜ້າໃຫ້ການນຳຂອງພັກ, ລັດ ແລະ ໃນນາມສ່ວນຕົວ ຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນອັນປະເສີດ ມາຍັງພໍ່ແມ່ພີ່ນ້ອງຊາວລາວທີ່ເຄົາລົບຮັກທຸກຖ້ວນໜ້າໃນທົ່ວປະເທດ, ລວມທັງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ, ກໍຄືເພື່ອນມິດຊາວຕ່າງປະເທດທີ່ກຳລັງດຳລົງຊີວິດ ແລະ ປະຕິບັດວຽກງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວທຸກຖ້ວນໜ້າມາ ນະ ໂອກາດນີ້. ພໍ່ແມ່ພີ່ນ້ອງ, ເພື່ອນມິດສະຫາຍທີ່ຮັກແພງ, ຕະຫຼອດປີທີ່ຜ່ານມານັ້ນ ເປັນປີໜຶ່ງທີ່ປະຊາຊົນລາວທັງຊາດພວກເຮົາໄດ້ທຸ່ມເທແຮງກາຍ ແລະ ແຮງໃຈ, ສະຕິປັນຍາ, ສາມັກຄີເປັນຈິດໜຶ່ງໃຈດຽວຮ່ວມກັບພັກ, ລັດ ທຸກໆຂັ້ນ, ພ້ອມກັນບຸກບືນ ປະຕິບັດບັນດາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດວາງອອກ ໄດ້ຮັບຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ, ຜ່ານຜ່າໄດ້ອຸປະສັກ ແລະ ຂໍ້ຫຍຸ້ງຍາກ, ສິ່ງທ້າທາຍນານາປະການ. ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວໃນທ່ວງທ່າດີຂຶ້ນ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ, ອິດທິພົນບົດບາດຂອງ ສປປ ລາວ ຕໍ່ສາກົນໄດ້ສືບຕໍ່ຮັບການເຊີດຊູສູງເດັ່ນຂຶ້ນ. ຂ້າພະເຈົ້າຂໍຖືໂອກາດນີ້ ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ອຳນາດການປົກຄອງແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ, ນັກທຸລະກິດ, ຜູ້ປະກອບການ, ປະຊາຊົນລາວບັນດາເຜົ່າ, ລວມທັງພີ່ນ້ອງຊາວລາວຢູ່ຕ່າງປະເທດທຸກຖ້ວນໜ້າ ທີ່ໄດ້ປະກອບສ່ວນເຂົ້າໃນບັນດາຜົນສຳເລັດດັ່ງທີ່ໄດ້ກ່າວມານັ້ນ. ພ້ອມກັນນັ້ນ, ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າຂອງບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ທີ່ມີຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍຕະຫຼອດມາ. ພີ່ນ້ອງຮ່ວມຊາດເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ນີ້ ເປັນອີກປີໜຶ່ງທີ່ສະພາບການຂອງໂລກ ແລະ ພາກພື້ນຍັງສືບຕໍ່ມີຄວາມສັບສົນ, ເຊິ່ງຈະມີຜົນກະທົບຕໍ່ປະເທດ ແລະ ປະຊາຊົນເຮົາຢ່າງຫຼີກລ່ຽງບໍ່ໄດ້ກໍຕາມ, ແຕ່ພວກເຮົາກໍຍັງເຫັນວ່າ ເປັນປີໜຶ່ງທີ່ພວກເຮົາຖືວ່າເປັນປີທີ່ມີກາລະໂອກາດ ເຕັມໄປດ້ວຍຄວາມຫວັງແຫ່ງການນຳພາປະເທດຊາດກ້າວສູ່ອະນາຄົດອັນສົດໃສ, ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ເປັນປີແຫ່ງການສະເຫຼີມສະຫຼອງບັນດາເຫດການປະຫວັດສາດສຳຄັນຂອງພັກ ແລະ ຂອງຊາດເຮົາ. ເປັນປີທີ່ພວກເຮົາຈະໄດ້ພ້ອມກັນອອກແຮງສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ. ພ້ອມກັນນັ້ນ ກໍເປັນປີທີ່ພວກເຮົາສືບຕໍ່ປະຕິບັດແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ໃຫ້ເຂົ້າສູ່ລວງເລິກ, ປັບປຸງກົງຈັກການຈັດຕັ້ງຕາມທິດກະທັດລັດ ແລະ ມີປະສິດທິຜົນ, ປະຕິບັດຫຼາຍກົນໄກ, ນະໂຍບາຍ, ມາດຕະການເພື່ອແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດ, ສືບຕໍ່ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍສົມທົບທ່າແຮງບົ່ມຊ້ອນພາຍໃນກັບກຳລັງແຮງຂອງຍຸກສະໄໝ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາຢ່າງແຂງແຮງຕາມທິດສີຂຽວ ແລະ ຍືນຍົງໃນຊຸມປີຕໍ່ໆໄປ. ພໍ່ແມ່ພີ່ນ້ອງເພື່ອນມິດທີ່ຮັກແພງທັງຫຼາຍ, ອີກເທື່ອໜຶ່ງ, ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ສົ່ງຄຳອວຍພອນໄຊອັນປະເສີດມາຍັງພໍ່ແມ່ພີ່ນ້ອງຊາວລາວໃນທົ່ວປະເທດ, ຕະຫຼອດເຖິງພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ, ກໍຄືຊາວຕ່າງປະເທດທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ຢູ່ ສປປ ລາວ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຢູ່ເຢັນເປັນສຸກ, ມີຜົນສຳເລັດໃນໜ້າທີ່ວຽກງານ, ປາສະຈາກໂລກໄພໄຂ້ເຈັບ ແລະ ຈົ່ງພ້ອມກັນສະຫຼອງປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ, ມີໂຊກມີໄຊ ແລະ ສະຫງົບປອດໄພທຸກປະການເທີ້ນ. ສະບາຍດີປີໃໝ່. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ມີພິທີບາສີສູ່ຂວັນ, ເຊິ່ງເປັນການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ. ພິທີບາສີສູ່ຂວັນ ແລະ ອວຍພອນ ເນື່ອງໃນໂອກາດການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ເມສາ 2025 ທີ່ຫໍວັດທະນະທຳແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ມີຮອງລັດຖະມົນຕີ, ອະດີດການນຳກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຫົວໜ້າກົມ, ຮອງກົມ ແລະ ພະນັກງານເຂົ້າຮ່ວມ. ການບາສີສູ່ຂວັນເພື່ອສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ທີ່ຈະໝົດໄປບໍ່ພໍເທົ່າໃດວັນຂ້າງໜ້ານີ້ ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ທີ່ຈະມາເຖິງ ແລະ ເພື່ອເປັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງ, ຍືນຍົງ, ຄົງຢູ່ຕະຫຼອດໄປ, ທັງເປັນການອວຍພອນໄຊເຊິ່ງກັນແລະກັນ, ເປັນສິລິມົງຄົນ, ໂດຍສະເພາະກໍແມ່ນການສົ່ງທ້າຍປີເກົ່າ ປີ ພ.ສ. 2567 ປີມະໂລງ ແລະ ຕ້ອນຮັບປີໃໝ່ ພ.ສ. 2568 ປີມະເສັງ. ຖືໂອກາດເລີກງາມຍາມດີນີ້ ຂໍອວຍພອນໄຊອັນປະເສີດມາຍັງບັນດາຄະນະນຳ, ພະນັກງານອາວຸໂສ, ບຳນານ, ບັນດາແຂກ, ບັນດາທ່ານການນຳ, ພະນັກງານ, ສະມາຊິກພັກ, ລັດຖະກອນ, ຈົ່ງມີສຸຂະພາບພະລານາໄມສົມບູນ, ມີຄວາມສຸກໃນຊີວິດສ່ວນຕົວ, ຄອບຄົວ, ປະສົບຜົນສຳເລັດໃນໜ້າທີ່ການງານ. ຖ້າອັນໃດການປະພຶດປະຕິບັດໃນປີທີ່ຜ່ານມາຫາກບໍ່ສອດຄ່ອງຕາມຍຸກສະໄໝ, ຄວາມຂາດຕົກບົກຜ່ອງ, ຄວາມບໍ່ຈົບບໍ່ງາມ, ໂລກໄພໄຂ້ເຈັບ ຈົ່ງໝົດສິ້ນໄປນຳປີເກົ່າ. ປີໃໝ່ຂໍອວຍພອນໃຫ້ບັນດາທ່ານ, ບັນດາສະຫາຍ ຈົ່ງມີແຕ່ໂຊກໄຊສົມດັ່ງປາດຖະໜາ, ມີສຸຂະພາບເຂັ້ມແຂງ, ມີອາຍຸຍືນຍາວ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປາສະຈາກໂລກໄພໄຂ້ເຈັບ, ສ້າງຄວາມສີວິໄລທາງດ້ານຈິດໃຈ, ຮັ່ງມີເຂັ້ມແຂງທາງດ້ານເສດຖະກິດ, ພ້ອມກັນປົກປັກຮັກສາວັດທະນະທຳທີ່ເປັນເອກະລັກສວຍງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ພ້ອມດຽວກັນນີ້, ທາງກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ໄດ້ຮ່ວມກັບບັນດາທູຕານຸທູດຕ່າງປະເທດ ແລະ ອົງການຈັດຕັ້ງສາກົນປະຈຳລາວ ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້, ກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ຮ່ວມກັບບັນດາທູຕານຸທູດຕ່າງປະເທດ ແລະ ອົງການຈັດຕັ້ງສາກົນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວ ເຊິ່ງຈັດຂຶ້ນໃນວັນທີ 11 ເມສາ 2025 ຢູ່ສະໂມສອນກິລາ TPC ນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມໂດຍທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸນເຫຼືອ ພັນດານຸວົງ ຮັກສາການຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ໂດຍມີຄະນະພັກ, ຄະນະນຳກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ, ມີບັນດາທູຕານຸທູດ, ກົງສຸນກິດຕິມະສັກຕ່າງປະເທດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ບັນດາອະດີດການນຳ ແລະ ພະນັກງານເຂົ້າຮ່ວມ. ໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ກ່າວຄຳເຫັນ ແລະ ອວຍພອນໄຊອັນປະເສີດ ເນື່ອງໃນໂອກາດປີໃໝ່ລາວ ໃຫ້ແກ່ພະນັກງານ ແລະ ບັນດາແຂກທີ່ເຂົ້າຮ່ວມ ໃຫ້ມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຜົນສຳເລັດອັນໃໝ່ໃນໜ້າທີ່ວຽກງານ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວທຸກປະການຕະຫຼອດປີ ພ.ສ. 2568. ກະໃນໂອກາດປີໃໝ່ເນາະ ກະຂໍອວຍພອນຊາວລາວ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດເນາະ ທີ່ໄດ້ກຽມກະສະຫຼອງຮັບປີໃໝ່ຕາມປະເພນີນີ້ ກະຂໍອວຍພອນໃຫ້ທັງໝົດ ກະຈົ່ງໃຫ້ສຸຂະພາບເຂັ້ມແຂງ, ຂໍໃຫ້ປີມະເສັງທີ່ຈະມານີ້ ນຳເອົາມາແຕ່ໂຊກແຕ່ໄຊ ແຕ່ຄວາມສຸກ ຄວາມຈະເລີນ ມາໃຫ້ຄອບຄົວ ມາໃຫ້ຍາດຕິພີ່ນ້ອງ ມາໃຫ້ໝູ່ເພື່ອນຂອງບັນດາພວກທ່ານທັງຫຼາຍ ແລະ ກະພ້ອມກັນສືບຕໍ່ມູນເຊື້ອການສະຫຼອງປີໃໝ່ຕາມປະເພນີ, ຮັກສາປະເພນີໃນການຮັບປີໃໝ່ຂອງພວກເຮົານີ້ ຕາມຂະໜົບທຳນຽມໃຫ້ຈົບໃຫ້ງາມ, ໃຫ້ເປັນບ່ອນທີ່ເຕົ້າໂຮມຄວາມສາມັກຄີ, ເຕົ້າໂຮມຄວາມຮັກແພງ, ແລະ ເປັນບ່ອນທີ່ຍິ້ມແຍ້ມແຈ່ມໃສ ຮັບແຂກຄົນ ແຂກບ້ານແຂກເມືອງທີ່ຈະມາທ່ອງທ່ຽວ. ຂ້າພະເຈົ້າກໍມີຄວາມຮູ້ສຶກດີໃຈຫຼາຍທີ່ໄດ້ກັບຄືນມາບ້ານພາຍຫຼັງການປະຈຳການຢູ່ຕ່າງປະເທດ 4 ປີ, ແລ້ວກໍມາໃນໂອກາດປີໃໝ່ລາວ ກໍໄດ້ກັບຄືນມາສະເຫຼີມສະຫຼອງບຸນປີໃໝ່ລາວຢູ່ບ້ານເຮົາ ກໍມີຄວາມດີໃຈຫຼາຍ ແລ້ວກໍພູມໃຈທີ່ສຸດທີ່ໄດ້ມາສະຫຼອງປີໃໝ່ຮ່ວມກັບໝູ່ເພື່ອນຮ່ວມງານຕື່ມອີກ ແລະ ພ້ອມກັນນີ້ກໍຂໍຖືໂອກາດນີ້ຂໍອວຍພອນໃຫ້ການນຳພັກລັດ ແລະ ກໍທັງພະນັກງານ ແລະ ປວງຊົນລາວ ທີ່ກຳລັງສະເຫຼີມສະຫຼອງບຸນປີໃໝ່ລາວປີນີ້ ໃຫ້ມີສຸຂະພາບແຂງແຮງ ແລະ ກະມີປະສົບຜົນສຳເລັດ ແລະ ກະຮັບປະກັນຄວາມປອດໄພ ແລະ ໃຫ້ມ່ວນຊື່ນບົນພື້ນຖານຄວາມປອດໄພ ແລະ ສະຫງົບ. ຈາກນັ້ນກໍໄດ້ມີພິທີບາສີສູ່ຂວັນ ແລະ ຫົດນ້ຳອວຍພອນປີໃໝ່ເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງລາວເຮົາ, ຮ່ວມພາເຂົ້າສາມັກຄີ, ຊົມສິລະປະການສະແດງ, ເຊິ່ງເຮັດໃຫ້ພິທີສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ຄັ້ງນີ້ ມີບັນຍາກາດຟົດຟື້ນມ່ວນຊື່ນ ແລະ ມີຄວາມໝາຍສຳຄັນ, ເຕັມໄປດ້ວຍໄມຕີຈິດມິດຕະພາບ. ປີໃໝ່ລາວ ພ.ສ. 2568 ແມ່ນມີຄວາມໝາຍສຳຄັນສຳລັບຊາວລາວທຸກທົ່ວໜ້າ, ໂດຍປີໃໝ່ລາວໃນປີນີ້ແມ່ນກົງກັບມື້ວັນທີ 14 15 ແລະ 16 ເມສາ 2025. ຕາມປະເພນີແລ້ວ 3 ວັນປີໃໝ່ນີ້ກໍຈະມີວັນສັງຂານລ່ວງ, ວັນເນົາ ແລະ ວັນສັງຂານຂຶ້ນ. ໃນແຕ່ລະມື້ຈະມີຄວາມໝາຍຄືແນວໃດ? ທີມຂ່າວເຮົາມີລາຍງານ. ພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບແຫ່ງຊາດລາວວ່າ ປີໃໝ່ລາວ ພ.ສ. 2568 2025 ແມ່ນມີຄວາມໝາຍສຳຄັນສຳລັບຊາວລາວທົ່ວໜ້າ. ຊາວລາວນິຍົມພາກັນໄປເຮັດບຸນຕາມວັດວາອາຮາມ, ນິມົນພະພຸດທະຮູບ ລົງສູ່ຫໍສົງ ແລະ ລັດຕະນາຫໍສົງ, ໂດຍສະເພາະປີໃໝ່ ແມ່ນຖືກມື້ວັນທີ 14 ແຮມ 2 ຄ່ຳ ເດືອນ 5 ລາວ ແມ່ນມື້ສັງຂານລ່ວງ, ໃນມື້ນີ້ຊາວລາວນິຍົມອະນາໄມ, ປັດກວາດເຮືອນຊານ, ສະຖານທີ່ສຳຄັນຕ່າງໆ, ໂດຍສະເພາະກິດຈະວັດທາງພະສົງ, ກິດຈະວັດປະຈຳວັນພະສົງ, ອາລາທະນາພະລົງສູ່ແທ່ນອາບສົງ ແລະ ຫົດສົງ ເພື່ອຂໍລ້າງສິ່ງທີ່ບໍ່ດີບໍ່ງາມ ແລະ ຫົດສົງພະພຸດທະຮູບ, ຂໍພອນສິ່ງສັກສິດ. ປີນີ້ປີໃໝ່ລາວຖືກກັບມື້ວັນຈັນແຮມ 2 ຄ່ຳ ເດືອນ 5 ໝາຍຄວາມວ່າເຂົາເອີ້ນວ່າສັງຂານຫຼວງວັນຈັນນັ້ນ ໂດຍສະເພາະຊາວລາວຂອງເຮົາ ເມື່ອເຖິງປີໃໝ່ແລ້ວ ມື້ສັງຂານຫຼວງນິຍົມເຮັດວັດວາອາຮາມ ຫຼື ອະນາໄມເຮືອນຊານບ້ານຊ່ອງ ໂດຍສະເພາະກິດຈະວັດທາງດ້ານພະສົງ ກິດຈະກຳນັ້ນ ພະສົງອາລາທະນາພະລົງສູ່ແທ່ນອາດສົງ ແລະ ຫົດສົງ ເພື່ອຈະຂໍລ້າງສິ່ງທີ່ບໍ່ດີບໍ່ງາມ ຫຼື ຫົດສົງພະພຸດທະຮູບ ຂໍພອນສັກສິດ. ສຳລັບອອກຕົນຍາດໂຍມນັ້ນ ຢູ່ຕາມເຮືອນຕາມຊານ ເພິ່ນນິຍົມແຕ່ງດອກໄມ້ຂັນຫ້າ ແລະ ອະນາໄມຫິ້ງພະ ຫຼື ອະນາໄມເຮືອນຊານບ້ານຊ່ອງຂອງເຮົາ ເພື່ອເຮັດໃຫ້ຕ້ອນຮັບປີໃໝ່ ຫຼືວ່າເພື່ອໃຫ້ເຮັດໃຫ້ເປັນສິລິມຸງຄຸນແກ່ບ້ານແກ່ເຮືອນ ແລະ ນິຍົມເອົາດອກຄູນ ດອກຈຳປາ ດອກທີ່ມີສີສັນຈົບງາມຫັ້ນ ໄປປະດັບປະດາຕາມບ້ານຕາມເຮືອນ ແລະ ແຕ່ງນ້ຳອົບນ້ຳຫອມລົງສົງພະພຸດທະຮູບຕາມວັດທີ່ໃກ້ບ້ານເຮືອນຂອງຕົນ. ມື້ສັງຂານຫຼວງຖືກກັບມື້ວັນອັງຄານ, ວັນລັດຖະການ ປະກາດວ່າເປັນວັນຄອບຄົວ, ເປັນວັນຂອງຜູ້ສູງອາຍຸ. ດັ່ງນັ້ນ, ພິທີບາສີສູ່ຂວັນຢູ່ຕາມເຮືອນ ນິຍົມເຊີນຜູ້ສູງອາຍຸໄປຫົດສົງນ້ຳ, ສົມມາຄາລະວະ. ວັນເນົາ ແມ່ນມື້ວັນທີ 15 ແຮມ 3 ຄ່ຳ ເດືອນ 5 ລາວ, ແມ່ນຢູ່ລະຫວ່າງວັນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່, ວັນຊົງໂຕ. ດັ່ງນັ້ນ, ບໍ່ໃຫ້ເຮັດກິດຈະວັດໃດໆ ແລະ ບໍ່ໃຫ້ເຮັດວຽກງານໜັກ. ວັນນີ້ແມ່ນນິຍົມຜູກແຂນສູ່ຂວັນ, ເອີ້ນໝໍພອນມາເພື່ອຂໍພອນ, ຄາລະວະຜູ້ສູງອາຍຸ, ໂດຍສະເພາະພະສົງ ກໍເຮັດກິດຈະວັດເໝືອນເດີມ ກໍຄືສູດລົດນ້ຳ, ອະທິຖານຈິດໃຫ້ອອກຕົນຍາດໂຍມທີ່ມາຂໍພອນໃນມື້ນັ້ນ. ມື້ສັງຂານຂຶ້ນຖືກກັບມື້ວັນພຸດ ວັນທີ 16 ແຮມ 4 ຄ່ຳ ເດືອນ 5 ລາວ, ຊາວລາວນິຍົມແຕ່ງນ້ຳອົບນ້ຳຫອມໄປວັດເພື່ອຂໍພອນ, ສົງນ້ຳພະໃນແຕ່ລະວັດ, ສົງພະເຈັດວັດ, ເກົ້າວັດ ຫຼື ຫຼາຍໆວັດຕາມຄວາມເໝາະສົມ. ໂດຍສະເພາະພະສົງໃນມື້ສັງຂານຂຶ້ນ ເອີ້ນວ່າມື້ເລີ່ມຕົ້ນປີໃໝ່, ເລີ່ມຕົ້ນຈຸນລະສັກກະລາດໃໝ່. ບັນດາປວງຊົນທັງຫຼາຍກໍຈະມັກເຮັດບຸນກຸສົນ, ເສີມດວງ, ເສີມບາລະມີ, ຂໍພອນນຳພໍ່ແມ່ຄູບາອາຈານ. ມື້ສັງຂານຂຶ້ນ, ຊາວລາວຢູ່ຕາມເຮືອນກໍດີ, ມັກຈະເກັບດອກໄມ້ມັດຕາມປະຕູເຮືອນ, ຕາມຮົ້ວສວນ ເພື່ອຕ້ອນຮັບສິ່ງດີງາມເຂົ້າມາພາຍໃນເຮືອນ. ໂດຍສະເພາະໃນປີນີ້ ອາດຕະມາໃນນາມຄະນະສົງວັດໃໝ່ໂສກຄຳ ຂໍອວຍພອນໄຊປະເສີດມາຍັງການນຳພັກລັດ, ຜູ້ນຳພັກລັດ, ຕະຫຼອດຮອດອ້າຍນ້ອງທະຫານ, ພະນັກງານຕຳຫຼວດທຸກຊົນຊັ້ນຄົນ, ພໍ່ແມ່ປະຊາຊົນບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ກໍຂໍໃຫ້ໂຊກໃຫ້ໄຊ, ຂໍໃຫ້ຄ້ຳໃຫ້ຄູນ, ຂໍໃຫ້ອາຍຸໝັ້ນຂວັນຍືນ, ສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂຶ້ນຊື່ວ່າຄວາມທຸກຍາກລຳບາກຢ່າມາໃກ້. ຂໍໃຫ້ແຕ່ມີໂຊກມີໄຊເດີ, ປາດຖະໜາອັນໃດຂໍໃຫ້ສຳເລັດດັ່ງຄວາມມຸ່ງມາດປາດຖະໜາ ທຸກມື້ທຸກຍາມທຸກເວລານັ້ນກໍຂ້າເທີນ. ສາທຸ. ພ້ອມນີ້, ເລື່ອງການຂັບຂີ່ລົດຕາມທ້ອງຖະໜົນ ກໍຂໍໃຫ້ມີສະຕິລະວັງຕົວ. ຖ້າຫາກວ່າດື່ມສິ່ງມຶນເມົາແລ້ວ, ຮູ້ສຶກວ່າເມົາແລ້ວ, ກໍຂໍໃຫ້ງົດການຂັບຂີ່ລົດ ຫຼື ໃຫ້ຈອດລົດໄວ້ ເພື່ອຮັກສາຊີວິດ ແລະ ຊັບສິນຂອງບັນດາທ່ານ. ແລະ ຍັງເນັ້ນອີກວ່າ ການສະເຫຼີມສະຫຼອງປີໃໝ່ລາວທີ່ຖືກຕ້ອງກໍຄືການເລືອກເອົານ້ຳທີ່ສະອາດ, ບໍລິສຸດ, ຫົດສົງໝູ່ເພື່ອນ, ພໍ່ແມ່, ພະພຸດທະຮູບ, ຄູບາອາຈານ, ຜູ້ເຖົ້າ, ຜູ້ອາຍຸສູງ, ຈົ່ງຢ່າຫຼິ້ນນ້ຳເປິນ້ຳເປື້ອນ ທີ່ຈະສົ່ງຜົນສະທ້ອນທີ່ບໍ່ດີຕໍ່ກັບການສະຫຼອງປີໃໝ່. ທ່ານຜູ້ຊົມທີ່ເຄົາລົບ, ບຸນປີໃໝ່ລາວຖືວ່າເປັນບຸນທີ່ມີການສືບທອດປະຕິບັດກັນມາແຕ່ບູຮານນະການ, ດ້ວຍຄວາມເຊື່ອວ່າເປັນບຸນແຫ່ງການສະສາງລ້າງຊວຍສິ່ງສົກກະປົກ, ຄວາມເປິເປື້ອນ ແລະ ສິ່ງອັບປະມຸງຄຸນທີ່ໄດ້ປະສົບພົບພໍ້ໃນປີທີ່ຜ່ານມາ, ດ້ວຍການຫົດສົງນ້ຳສະອາດ. ພ້ອມດຽວກັນນັ້ນກໍຄືການສົ່ງຄຳອວຍພອນທີ່ດີ, ຄຳເວົ້າທີ່ເປັນສິລິມຸງຄຸນໃຫ້ແກ່ກັນແລະກັນ, ເພື່ອຄວາມຢູ່ເຢັນເປັນສຸກ ແລະ ຄົນລາວເອີ້ນບຸນປະເພນີທີ່ສວຍງາມນີ້ວ່າ ບຸນສົງການ ຫຼື ບຸນຫົດ ນ້ຳ. ເດືອນເມສາເປັນເດືອນທີ່ຄົນລາວຮ່ວມກັນສະເຫຼີມສະຫຼອງບຸນສົງການ ຫຼື ບຸນປີໃໝ່ລາວ. ໃນເມື່ອກ່ອນ, ການສະຫຼອງບຸນປີໃໝ່ລາວຈະກາຍເປັນມື້ພັກຍາວ, ເນື່ອງຈາກເປັນມື້ທີ່ເຕົ້າໂຮມຍາດມິດ ພີ່ນ້ອງທີ່ຢູ່ໃກ້ ແລະ ໄກ ມາພົບໜ້າພໍ້ຕາ, ໂດຍສະເພາະລູກຫຼານທີ່ເຮັດວຽກຢູ່ທາງໄກ ເພື່ອຮ່ວມກັນສົມບັດສົມມາບິດາມານດາ ແລະ ຜູ້ອາຍຸສູງຂອງຄອບຄົວ. ເມື່ອຍຸກສະໄໝປ່ຽນໄປ, ວິທີການດຳລົງຊີວິດກໍມີການປ່ຽນແປງໄປຕາມການປ່ຽນແປງຂອງສະພາບເສດຖະກິດສັງຄົມ, ເຮັດໃຫ້ເວລາໃນການສະເຫຼີມສະຫຼອງບຸນປີໃໝ່ລາວນັບມື້ນັບໄດ້ຮັບການປັບປ່ຽນ ໃຫ້ມີຄວາມກະທັດຮັດ ແຕ່ຍັງຄົງຮູບແບບປະເພນີອັນດີງາມ. ຕາມປະເພນີແລ້ວ, ບຸນປີໃໝ່ລາວເປັນມື້ທີ່ທຸກຄົນຈະອະນາໄມເຮືອນຊານ, ກະກຽມນ້ຳອົບນ້ຳຫອມ ພ້ອມທັງດອກໄມ້ ເພື່ອປຸງເປັນນ້ຳຫົດສົງອວຍພອນເຊິ່ງກັນແລະກັນ ເພື່ອຕ້ອນຮັບການປ່ຽນສັງຂານ. ຄຳວ່າສັງຂານແມ່ນພາສາບາລີ ມີຄວາມໝາຍວ່າ ການປ່ຽນໃໝ່, ການທີ່ເຖົ້າແກ່ບູຮານເອີ້ນທິດາທັງເຈັດຂອງພະຍາກະບິນລະພົມວ່ານາງສັງຂານ, ກໍຍ້ອນວ່າທິດາທັງເຈັດຂອງພະຍາກະບິນລະພົມ ເປັນສັນຍະລັກຂອງການຜັດປ່ຽນເວລາ ຫຼື ອີກຄວາມໝາຍໜຶ່ງກໍຄື ຜູ້ຜັດປ່ຽນການເວລາ. ສະນັ້ນ, ທິດາທັງເຈັດນາງຂອງພະຍາກະບິນລະພົມຈຶ່ງໝາຍເຖິງ 7 ວັນໃນຮອບສັບປະດາ, ໝາຍເຖິງການປ່ຽນເວລາ, ປ່ຽນການບັນຈົບ. ໃນນິທານກ່ຽວກັບບຸນປີໃໝ່ທີ່ເຖົ້າແກ່ໄດ້ເລົ່າສືບທອດກັນມາ, ເລື່ອງມີຢູ່ວ່າ ແຕ່ກີ້ແຕ່ກ່ອນ ມີເສດຖີຄົນໜຶ່ງມີເງິນຫຼາຍ ແຕ່ບໍ່ມີລູກ, ຕັ້ງເຮືອນຢູ່ໃກ້ກັບເຮືອນຂອງນັກເລງຂີ້ເຫຼົ້າທີ່ມີລູກສອງຄົນ. ມື້ໜຶ່ງ ນັກເລງຂີ້ເຫຼົ້າເວົ້າໃຫ້ເສດຖີວ່າ ມີເງິນຄຳຫຼາຍກໍບໍ່ມີປະໂຫຍດ ເພາະບໍ່ມີທາຍາດສືບທອດມໍລະດົກ. ຄຳເວົ້າຂອງນັກເລງຂີ້ເຫຼົ້າເຮັດໃຫ້ເສດຖີນ້ອຍໃຈ, ຈຶ່ງໄດ້ບວງສວງພະອາທິດ ພະຈັນ ພ້ອມທັງຕັ້ງຈິດອະທິຖານຂໍລູກ. ເສດຖີປະຕິບັດແບບນີ້ທຸກມື້ເປັນໄລຍະເວລາກວ່າ 3 ປີ ກໍບໍ່ມີວີ່ແວວວ່າຈະມີລູກ. ຈົນຢູ່ມາມື້ໜຶ່ງ ພໍເຖິງໃນໄລຍະທີ່ພະອາທິດຍົກຂຶ້ນສູ່ລາສີເມດ, ເສດຖີໄດ້ພາບໍລິວານໄປຕົ້ນໄຮແຄມນ້ຳ. ພໍໄປຮອດກໍໄດ້ເອົາເຂົ້າສານລົງລ້າງໃນນ້ຳເຈັດເທື່ອ ແລ້ວເອົາມາຕົ້ມເພື່ອບູຊາອະທິຖານຂໍລູກກັບເທວະດາທີ່ອາໄສຢູ່ຕົ້ນໄຮ. ເທວະດາເຫັນໃຈເສດຖີຈຶ່ງໄດ້ເຫາະໄປທູນພະອິນ. ບໍ່ຊ້າພະອິນກໍມີເມດຕາປະທານພອນໃຫ້ເທບພະບຸດອົງໜຶ່ງຊື່ວ່າ ທຳມະບານ ລົງໄປຈຸຕິຢູ່ໃນຄັນຂອງເມຍເສດຖີ. ເມື່ອຖືພາຂວບໄດ້ 9 ເດືອນ ກໍເກີດອອກມາເປັນລູກຊາຍ. ເສດຖີໄດ້ຕັ້ງຊື່ໃຫ້ກຸມມານນ້ອຍນີ້ວ່າ ທ້າວທຳມະບານກຸມມານ ແລະ ປຸກຫໍຜາສາດໄວ້ໃຫ້ຢູ່ອາໄສ. ທ້າວທຳມະບານກຸມມານເປັນຄົນສະຫຼາດ, ມີສະຕິປັນຍາຫຼັກແຫຼມ, ສາມາດຮຽນຮູ້ພາສານົກ ແລະ ຮຽນໄຕເພດຈົບ ເມື່ອອາຍຸໄດ້ພຽງແຕ່ 7 ປີ. ເມື່ອໃຫຍ່ຂຶ້ນມາ, ທ້າວທຳມະບານກຸມມານກໍໄດ້ອອກທ່ຽວເພື່ອສອນທຳມະໃຫ້ກັບຄົນທົ່ວໄປ, ເຮັດໃຫ້ທຸກຄົນຮັກແພງ, ສັດທາ ແລະ ເຄົາລົບນັບຖື, ຈົນມີຊື່ສຽງໂດ່ງດັງໄປທົ່ວພິພົບ. ຢູ່ມາມື້ໜຶ່ງ, ພະຍາກະບິນລະພົມຕ້ອງໄດ້ທົດສອບສະຕິປັນຍາຂອງທ້າວທຳມະບານກຸມມານ, ຈຶ່ງໄດ້ສະເດັດລົງມາຖາມບັນຫາກັບທຳມະບານກຸມມານສາມຂໍ້, ພ້ອມທັງຕັ້ງເງື່ອນໄຂວ່າ ຖ້າທ້າວທຳມະບານກຸມມານຕອບໄດ້ ກໍຈະຕັດຫົວຂອງຕົນເອງບູຊາ, ແຕ່ຖ້າຕອບບໍ່ໄດ້ ຈະຕັດຫົວຂອງທ້າວທຳມະບານກຸມມານຖິ້ມເສຍ. ສາມຄຳຖາມຂອງພະຍາກະບິນລະພົມ ມີຢູ່ວ່າ ຕອນເຊົ້າລາສີຂອງຄົນຢູ່ໃສ? ຕອນທ່ຽງລາສີຂອງຄົນຢູ່ໃສ? ແລະ ຕອນຄ່ຳລາສີຂອງຄົນຢູ່ໃສ? ພ້ອມທັງໃຫ້ເວລາ 7 ວັນ ເພື່ອໃຫ້ທ້າວທຳມະບານກຸມມານມີເວລາຄົ້ນຄິດຫາຄຳຕອບ. ທ້າວທຳມະບານກຸມມານໄດ້ພະຍາຍາມຄົ້ນຄິດຫາຄຳຕອບ ຈົນລ່ວງເຂົ້າມື້ທີສາມ, ທ້າວທຳມະບານກຸມມານກໍບໍ່ສາມາດຊອກຫາຄຳຕອບໄດ້, ຈຶ່ງຄິດວ່າຕົນຈະຕ້ອງຕາຍ, ເລີຍອອກເດີນທາງ. ພໍຮອດຕອນຄ່ຳກໍມານອນຢູ່ກ້ອງຕົ້ນຕານ. ບັງເອີນໄດ້ຍິນແຮ້ງສອງຜົວເມຍທີ່ເຮັດຮັງຢູ່ເທິງຕົ້ນຕານສົນທະນາກັນ. ແຮ້ງຕົວແມ່ຖາມຜົວວ່າ ມື້ອື່ນເຮົາຈະໄປຫາກິນຢູ່ໃສ? ແຮ້ງຕົວຜູ້ຈຶ່ງຕອບວ່າ ມື້ອື່ນເຮົາຈະໄປກິນຊາກສົບຂອງທ້າວທຳມະບານກຸມມານ ທີ່ຈະຖືກພະຍາກະບິນລະພົມຕັດຫົວ ຍ້ອນຕອບບັນຫາບໍ່ໄດ້. ແຮ້ງຕົວເມຍຈຶ່ງຖາມວ່າ ບັນຫາທີ່ພະຍາກະບິນລະພົມຖາມຄືຫຍັງ? ແຮ້ງຕົວຜູ້ກໍເລົ່າໃຫ້ຟັງ ພ້ອມທັງສະເຫຼີຍວ່າ ຕອນເຊົ້າລາສີຂອງຄົນຢູ່ທີ່ໜ້າ, ຄົນທັງຫຼາຍຕ້ອງໄດ້ລ້າງໜ້າທຸກໆເຊົ້າ. ຕອນທ່ຽງລາສີຂອງຄົນແມ່ນຢູ່ໜ້າເອິກ, ຄົນທັງຫຼາຍຈຶ່ງອາບນ້ຳ ແລະ ເອົາເຄື່ອງຫອມພົມທີ່ໜ້າເອິກ. ສ່ວນຕອນຄ່ຳລາສີຂອງຄົນຈະຢູ່ທີ່ຕີນ, ຄົນທັງຫຼາຍຈຶ່ງຕ້ອງລ້າງຕີນກ່ອນເຂົ້ານອນ. ເມື່ອຮຸ່ງເຊົ້າຂຶ້ນມາ ມື້ຖ້ວນເຈັດ ເຊິ່ງເປັນມື້ນັດໝາຍທີ່ຈະຕອບບັນຫາພະຍາກະບິນລະພົມ ກໍມາຕາມສັນຍາທີ່ໃຫ້ໄວ້ທຸກປະການ. ທ້າວທຳມະບານກຸມມານຈຶ່ງເອົາຄຳຕອບທີ່ໄດ້ຍິນຈາກແຮ້ງ ຕອບບັນຫາຂອງພະຍາກະບິນລະພົມ, ເຮັດໃຫ້ພະຍາກະບິນລະພົມຈຳຕ້ອງໄດ້ຕັດຫົວຕົນເອງຕາມຄຳສັນຍາ. ກ່ອນທີ່ຈະຕັດຫົວ, ພະຍາກະບິນລະພົມໄດ້ເອີ້ນທິດາທັງເຈັດ ອັນເປັນປາທະຈາລິກາພະອິນ ມາພົບ ພ້ອມທັງສັ່ງໄວ້ວ່າ ພໍ່ຈະຕັດຫົວບູຊາຕາມທີ່ສັນຍາກັບທ້າວທຳມະບານກຸມມານ. ຖ້າຫົວຂອງພໍ່ຫາກຕົກລົງໃສ່ແຜ່ນດິນ, ໄຟກໍຈະໄໝ້ໂລກ. ຖ້າຈະໂຍນຂຶ້ນໄປເທິງອາກາດ, ຝົນກໍຈະແຫ້ງແລ້ງ. ຖ້າຈະຖິ້ມໃນມະຫາສະໝຸດ, ນ້ຳກໍຈະແຫ້ງ. ດັ່ງນັ້ນ, ຂໍໃຫ້ລູກທັງເຈັດນຳເອົາພານມາຮອງຮັບຫົວຂອງພໍ່ໄວ້, ແລ້ວອັນເຊີນໄປໄວ້ໃນຖ້ຳຄັນທະທຸລີ ພູເຂົາໄກລາດ, ພ້ອມທັງບູຊາເຄື່ອງສັກກາລະທິບຕ່າງໆດ້ວຍເຖີ້ນ. ເມື່ອຄົບເວລາ 1 ປີ, ເຊິ່ງກົງກັບມື້ປ່ຽນສັງຂານ ຫຼື ມື້ຂຶ້ນປີໃໝ່, ທິດາທັງເຈັດຂອງພະຍາກະບິນລະພົມກໍປ່ຽນຜຽນກັນນຳພາບໍລິວານ ແລະ ເທວະດາທັງຫຼາຍມາອັນເຊີນຫົວຂອງພະຍາກະບິນລະພົມແຫ່ໄປຮອບພູເຂົາພະສຸເມນເປັນເວລາ 60 ນາທີ, ແລ້ວປະດິດສະຖານໄວ້ຄືເກົ່າຕາມວັນມະຫາສົງການ ດັ່ງນີ້. ມື້ມະຫາສົງການ ຫຼື ມື້ສັງຂານຫຼວງ ກົງກັບວັນອາທິດ ຈະເປັນຜຽນຂອງນາງສົງການ ນາມທຸງສະເທວີ, ຊົງພະຫຸລັດ, ທັດດອກພິລາ, ອາພອນແກ້ວ, ປັດທະລະລາດ, ພັກສາຫານ, ອຸທຸມພອນ ຫຼື ໝາກເດື່ອ, ພະຫັດຂວາຊົງກົງຈັກ, ພະຫັດຊ້າຍຊົງຫອຍສັງ, ສະເດັດເທິງຫຼັງຄຸດ. ມື້ມະຫາສົງການ ຫຼື ສັງຂານຫຼວງ ກົງກັບວັນຈັນ ຈະເປັນຜຽນຂອງນາງສົງການ ນາມໂພລາຄະເທວີ, ຊົງພະຫຸລັດ, ທັດດອກປີບ, ອາພອນແກ້ວມຸກດາ, ພັກສາຫານເຕລັງ ຫຼື ນ້ຳມັນ, ພະຫັດຂວາຊົງຂັນ, ພະຫັດຊ້າຍຊົງໄມ້ຄ້ອນເທົ້າ, ສະເດັດມາເທິງຫຼັງພະຍັກ ຫຼື ເສືອ. ມື້ມະຫາສົງການ ຫຼື ມື້ສັງຂານຫຼວງ ກົງກັບວັນອັງຄານ ຈະເປັນຜຽນຂອງນາງສົງການ ນາມຮາກສະເທວີ, ຊົງພະຫຸລັດ, ທັດດອກບົວຫຼວງ, ອາພອນແກ້ວໂມລາ, ພັກສາຫານເລືອດ, ພະຫັດຂວາຊົງຕີສູນ ຫຼື ເຫຼັກສາມແຫຼມ, ພະຫັດຊ້າຍຊົງທະນູ, ສະເດັດມາເທິງຫຼັງວະລະຫະ ຫຼື ໝູ. ມື້ມະຫາສົງການ ຫຼື ສັງຂານຫຼວງ ກົງກັບວັນພຸດ ຈະເປັນຜຽນຂອງນາງສົງການ ນາມມົນທາເທວີ, ຊົງພະຫຸລັດ, ທັດດອກຈຳປາ, ອາພອນແກ້ວໄພທູນ, ພັກສາຫານນົມເນີຍ, ພະຫັດຂວາຊົງເຂັມ, ພະຫັດຊ້າຍຊົງໄມ້ຄ້ອນເທົ້າ, ສະເດັດມາເທິງຫຼັງຄັດລະພະ ຫຼື ລາ. ມື້ມະຫາສົງການ ຫຼື ສັງຂານຫຼວງ ກົງກັບວັນພະຫັດ ຈະເປັນຜຽນຂອງນາງສົງການ ນາມກິລິນິເທວີ, ຊົງພະຫຸລັດ, ທັດດອກມົນທາ, ອາພອນແກ້ວ ມໍລະກົດ, ພັກສາຫານ ຖົ່ວງາ, ພະຫັດຂວາ ຊົງຂໍຊ້າງ, ພະຫັດຊ້າຍ ຊົງປືນ, ສະເດັດມາເທິງຫຼັງຄະສະສານ ຫຼື ຊ້າງ. ມື້ມະຫາສົງການ ຫຼື ມື້ສັງຂານຫຼວງ ກົງກັບມື້ວັນສຸກ ຈະເປັນຜຽນຂອງນາງສົງການ ນາມ ກິມິທາເທວີ, ຊົງພະຫຸລັດ, ທັດດອກ, ຈົງກຸນນີ, ອາພອນແກ້ວ, ບຸດສະບາຄຳ, ພັກສາຫານ, ກ້ວຍນ້ຳ, ພະຫັດຂວາ ຊົງຂັນ, ພະຫັດຊ້າຍ ຊົງພິນ, ສະເດັດມາເທິງຫຼັງມະສິງຫາ ຫຼື ຄວາຍ. ມື້ມະຫາສົງການ ຫຼື ມື້ສັງຂານຫຼວງ ກົງກັບວັນເສົາ ເປັນຜຽນຂອງນາງສົງການ ນາມ ມະໂຫທອນເທວີ, ຊົງພະຫຸລັດ, ທັດດອກສາມຫາວ, ອາພອນແກ້ວ, ນິນລັດຕະນະ, ພັກສາຫານ, ເນື້ອຊາຍ, ພະຫັດຂວາ ຊົງກົງຈັກ, ພະຫັດຊ້າຍ ຊົງຕີສູນ, ສະເດັດມາເທິງຫຼັງມະຍຸລາ ຫຼື ນົກຍູງ. ການຈັດສະເຫຼີມສະຫຼອງປີໃໝ່ລາວ ບໍ່ໄດ້ອີງຕາມປະຕິທິນຈັນທະຄະຕິ, ໝາຍຄວາມວ່າບໍ່ອີງຕາມມື້ຂຶ້ນມື້ແຮມ, ແຕ່ໃຊ້ຫຼັກການຄຳນວນຕາມໂຫລາສາດບູຮານລາວ. ໂດຍທົ່ວໄປແລ້ວ, ການຄຳນວນຈະຕົກຢູ່ໃນລະຫວ່າງວັນທີ 13 14 15 ເມສາ ຫຼື 14 15 16 ເມສາ ໃນປີອະທິກະຈຸລະທິນ ຫຼື ປີທີ່ມີ 366 ມື້, ຈຶ່ງຈະມີມື້ເນົາສອງມື້ຕໍ່ກັນ. ໃນເວລາສາມມື້ ຫຼື ສີ່ມື້ຂອງການສະຫຼອງປີໃໝ່, ມື້ທຳອິດຈະເປັນມື້ສັງຂານຫຼວງ, ມື້ທີສອງຈະເປັນມື້ເນົາ ແລະ ມື້ສຸດທ້າຍຈະເປັນມື້ສັງຂານຂຶ້ນ ຫຼື ມື້ຂຶ້ນປີໃໝ່. ທ່ານຜູ້ຊົມທີ່ເຄົາລົບ, ຕາມປະເພນີແລ້ວ, ການຈັດງານສະເຫຼີມສະຫຼອງບຸນປີໃໝ່ລາວ ແມ່ນບໍ່ອີງຕາມປະຕິທິນຈັນທະລະຄະຕິ, ໝາຍຄວາມວ່າບໍ່ອີງຕາມມື້ຂຶ້ນມື້ແຮມ, ແຕ່ວ່າໃຊ້ຫຼັກການໃນການຄຳນວນຕາມໂຫລາສາດບູຮານລາວ, ໂດຍໄດ້ມີການກຳນົດເປັນມື້ສັງຂານຫຼວງ, ມື້ເນົາ ແລະ ມື້ສັງຂານຂຶ້ນ. ໂດຍທົ່ວໄປແລ້ວ, ການຄຳນວນບຸນປີໃໝ່ລາວຈະຄຳນວນຕາມຫຼັກໂຫລາສາດບູຮານລາວ, ເຊິ່ງປົກກະຕິກໍຈະຕົກຢູ່ໃນລະຫວ່າງວັນທີ 13 14 15 ຫຼື 14 15 16 ຂອງເດືອນເມສາ. ສຳລັບປີອະທິກະຈຸລະທິນ ຫຼື ປີທີ່ມີ 366 ມື້, ຈະມີມື້ເນົາສອງມື້ຕໍ່ກັນ. ໃນເວລາສາມມື້ ຫຼື ສີ່ມື້ຂອງການສະຫຼອງບຸນປີໃໝ່ລາວ, ມື້ທຳອິດກໍຈະເປັນມື້ສັງຂານຫຼວງ, ມື້ທີສອງຈະເປັນວັນເນົາ, ມື້ສຸດທ້າຍກໍຈະເປັນມື້ສັງຂານຂຶ້ນ ຫຼື ເອີ້ນວ່າມື້ຂຶ້ນປີໃໝ່ລາວ. ມື້ສັງຂານຫຼວງແມ່ນມື້ທຳອິດຂອງການສະຫຼອງປີໃໝ່ລາວ. ໂດຍທົ່ວໄປເຈົ້າຂອງເຮືອນກໍຈະອະນາໄມເຮືອນຊານໃຫ້ສະອາດງາມຕາ, ພ້ອມທັງຫ້າງຫາກະກຽມດອກໄມ້ເຄື່ອງຫອມ, ຈັດແຕ່ງພາຄາວພາຫວານເພື່ອໄປຖວາຍໃຫ້ພະສົງຢູ່ວັດ. ຫຼັງເວລາຖວາຍເພນແລ້ວ, ພະສົງກໍຈະອັນເຊີນພະພຸດທະຮູບລົງຈາກບັນລັງ ຫຼື ບຸດສະບົກ ເພື່ອໃຫ້ພຸດທະສາສະນິກະຊົນໄດ້ຫົດສົງດ້ວຍນ້ຳອົບນ້ຳຫອມທີ່ກະກຽມໄວ້ ໃຫ້ເປັນສິລິມົງຄົນແກ່ຕົນ ແລະ ຄອບຄົວ. ພໍ່ເຮືອນແມ່ຊານກໍຈະພ້ອມກັນກັບຕ່າວເມືອເຮືອນ ເພື່ອອາລາທະນາພະພຸດທະຮູບທີ່ບູຊາຄູ່ເຮືອນລົງມາຮ້ານຈາກຫິ້ງ ເພື່ອຫົດສົງຂໍພອນໃຫ້ເປັນສິລິມົງຄົນແກ່ເຮືອນຊານຂອງຕົນນຳອີກ. ມື້ເນົາເປັນມື້ໝາຍວ່າ ຈຶ່ງຢູ່ ບໍ່ເຄື່ອນຍ້າຍ ບໍ່ຍົກຍ້າຍ. ມື້ເນົາຍັງໝາຍເຖິງມື້ທີ່ຢູ່ໃນລະຫວ່າງກາງຂອງການປ່ຽນສັງກາດ ຫຼື ການປ່ຽນປີຈຸລະສັກກະລາດ ຈາກມື້ສັງຂານຫຼວງ ຫຼື ມື້ສົ່ງທ້າຍປີເກົ່າເພື່ອຕ້ອນຮັບປີໃໝ່, ມື້ສັງຂານຂຶ້ນ ຫຼື ມື້ປີໃໝ່. ຕາມປະຕິທິນແລ້ວ, ເພື່ອກະກຽມບຸນປີໃໝ່ລາວ. ພະສົງສາມະເນນຈະເນົາຢູ່ວັດເພື່ອສູດມຸງຄຸນໃຫ້ພອນ. ຝ່າຍຄາລະວາດຈະພ້ອມພາກັນຈັດແຫ່ນາງສັງຂານທີ່ໄດ້ປະກວດຄັດເລືອກກັນມາແລ້ວ. ການແຫ່ມະໂຫລະສົບຕ່າງໆ ຈະຄ້າຍຄືກັນໃນທົ່ວປະເທດ. ມື້ສັງຂານຂຶ້ນເປັນມື້ຂຶ້ນປີໃໝ່ລາວ ແລະ ປີຈຸນລະສັກກະລາດ ຈະເລື່ອນຕົວເລກຂຶ້ນອີກ 1 ປີ. ພ້ອມດຽວກັນກໍຈະເປັນມື້ສຸດທ້າຍຂອງການສະຫຼອງປີໃໝ່ລາວ. ມື້ສັງຂານຂຶ້ນ ຫຼື ມື້ຂຶ້ນປີໃໝ່ ຍັງຖືເປັນວັນໂຮມຍາດພີ່ນ້ອງ ແລະ ຈະຖືເອົາໂອກາດນີ້ເປັນການສົມບັດສົມມາຜູ້ມີພະຄຸນຂອງຕົນ ອັນມີພໍ່, ແມ່, ຜູ້ເຖົ້າ, ຜູ້ແກ່ປະຈຳວົງຕະກູນ ແລະ ບຸກຄົນທີ່ເຮົາເຄົາລົບ. ສະເໜ່ຂອງບຸນປີໃໝ່ລາວ ແມ່ນການໃຊ້ນ້ຳສະອາດຫົດສົງ ເພື່ອເປັນການສົ່ງຄຳອວຍພອນເຊິ່ງກັນແລະກັນ. ພ້ອມດຽວກັນນີ້ກໍມີການກະກຽມນ້ຳສະອາດທີ່ປຸງດ້ວຍນ້ຳອົບນ້ຳຫອມ, ຂີ້ໝິ່ນ, ມີດອກໄມ້ນານາຊະນິດ ເພື່ອນຳໄປຫົດສົງພະພຸດທະຮູບ ແລະ ຫົດສົງຜູ້ໃຫຍ່. ຫຼາຍຄົນຈຶ່ງເອີ້ນບຸນປີໃໝ່ລາວອີກຊື່ໜຶ່ງວ່າ ບຸນຫົດນ້ຳ. ການສົມມາຄືການຍອມຮັບສຳນຶກຜິດໃນສິ່ງທີ່ຕົນໄດ້ລະເມີດ, ລ່ວງເກີນ ຫຼື ປະພຶດບໍ່ດີຕໍ່ບຸກຄົນທີ່ຢູ່ສູງກວ່າຕົນ, ບໍ່ວ່າຈະດ້ວຍກາຍ, ວາຈາ, ໃຈກໍຕາມ. ໃນພິທີສົມມາ, ລູກຫຼານຈະແຕ່ງຂັນຫ້າເພື່ອຂໍຂະມາພໍ່ແມ່ເຖົ້າແກ່ ແລະ ບຸກຄົນທີ່ຕົນເຄົາລົບ, ພ້ອມທັງຂໍລະໂທດອັນຈະເປັນບາບເປັນກຳແກ່ຕົນໃນພາຍພາກໜ້າ. ແລ້ວຈາກນັ້ນກໍຈະຫົດສົງລ້າງຊ່ວຍພວກເພິ່ນ. ພ້ອມດຽວກັນນີ້, ຜູ້ທີ່ຢູ່ໃນວົງການສິລະປະກຳ ເຊັ່ນ ນາດຕະສິນ, ນັກຟ້ອນ, ນັກດົນຕີ, ຊ່າງພາບ, ຊ່າງຄວັດ, ຊ່າງປັ້ນ, ນັກກະວີ, ນັກແຕ່ງ, ນັກສະແດງ, ນັກປະດິດ ແລະ ອື່ນໆ ຈະພ້ອມພາກັນມາເຕົ້າໂຮມເພື່ອສະແດງຄວາມຮູ້ບຸນຄຸນຕໍ່ຄູບາອາຈານ, ເຊິ່ງເປັນປະເພນີໃຫ້ລູກຫຼານໄດ້ສືບທອດກັນຕໍ່ໆມາ. ໃນພິທີນີ້, ເຄື່ອງບູຊາແບບລາວເດີມຈະປະກອບດ້ວຍ ໝາກພ້າວ, ໝາກກ້ວຍ, ຄຳໝາກ, ຢາເສັ້ນ, ເຄື່ອງຫອມຕ່າງໆ ແລະ ດອກໄມ້ຂາວນານາພັນ. ອົງປະກອບຕົວແທນຄູບາອາຈານແມ່ນປູ່ລືສີ ແລະ ອົງພະຄະເນດ, ພ້ອມດ້ວຍຫົວໂຂນຕົວລະຄອນໃນວັນນະກຳເລື່ອງຕ່າງໆ. ຈຸດເດັ່ນອີກຢ່າງໜຶ່ງຂອງການສະຫຼອງໃນມື້ຂຶ້ນປີໃໝ່ລາວກໍຄື ຜູ້ຄົນຈະພາກັນແຫ່ລົງຫາດລົງດອນເພື່ອຕົບຫາດຊາຍ, ອັນໝາຍເຖິງການຕົບປັ້ນສັນແຕ່ງດິນຊາຍໃຫ້ເປັນທາດ ຫຼື ເປັນສາມທ່ານ ຄ້າຍດັ່ງຮູບປັ້ນ ແລະ ຕົບແຕ່ງເອ້ຍ້ອງດ້ວຍທຸງທິວ, ສັດ, ພາຫະນະປະຈຳຕົວຂອງນາງສັງຂານ ທີ່ເອີ້ນວ່າສັດ 12 ລາສີ, ພະປະຈຳວັນເກີດ ແລະ ລິງລາຍມົງຄົນຕ່າງໆ ເພື່ອເປັນການບູຊາຜູ້ຮັກສາແຫຼ່ງນ້ຳ. ໃນວັດທີ່ສ້າງໃໝ່, ອອກຕົນຍາດໂຍມຈະຖວາຍດິນຊາຍໃຫ້ແກ່ວັດ, ໂດຍເຊື່ອວ່າຕົນໄດ້ຮ່ວມເປັນສ່ວນໜຶ່ງໃນການສ້າງຖາວອນວັດຖຸໃຫ້ຄົງຢູ່ເປັນແກ່ນສານໃນພຸດທະສາສະໜາ ແຕ່ນີ້ເມືອເບື້ອງໜ້າ. ໃນຕອນຄ້າຍແລງຂອງວັນດຽວກັນ, ພະສົງໃນວັດກໍຈະລັ່ນຄ້ອງໄຊ ແລະ ຕີກອງໃຫຍ່ ເພື່ອເຕືອນບອກເຖິງການຂຶ້ນສັງກັດປີໃໝ່ລາວ. ສ່ວນຝ່າຍຄາລະວາດຈະພ້ອມພາກັນອາລາທະນານິມົນອົງພະພຸດທະຮູບທີ່ມີໄວ້ບູຊາໃນເຮືອນຊານມາເຊັດຂັດໃຫ້ເງົາງາມ ກ່ອນທີ່ຈະນຳຂຶ້ນສູ່ຫິ້ງຮ້ານ ທີ່ຈັດແຕ່ງດ້ວຍເຄື່ອງຫອມ, ທູບທຽນ, ຈຶ່ງພາລູກຫຼານໄຫວ້ພະຮັບສິນໃນຕອນຫົວຄ່ຳ, ຈຶ່ງຖືວ່າຄົບຖ້ວນບໍລິບູນໃນການສະຫຼອງປີໃໝ່ລາວ. ສຳລັບປີໃໝ່ລາວ ພ.ສ. 2568 ມີກຳນົດສະຫຼອງສາມມື້ ຄື ວັນທີ 14 ມື້ສັງຂານຫຼວງ ກົງກັບວັນຈັນ, ວັນທີ 15 ມື້ເນົາ ກົງກັບວັນອັງຄານ ແລະ ວັນທີ 16 ເປັນມື້ຂຶ້ນປີໃໝ່ລາວ ກົງກັບວັນພຸດ. ແລະ ນ້ອງໆນັກຮຽນ ພ້ອມທັງຜູ້ປົກຄອງໂຮງຮຽນລ້ຽງເດັກອະນຸບານປະຖົມມັດທະຍົມສົມບູນນິລະດາ ໄດ້ຈັດພິທີໃສ່ບາດຢູ່ທີ່ວັດທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນໂອກາດຂອງການສະຫຼຸບການຮຽນການສອນທຳມະໃນໂຮງຮຽນ ກັບໂຄງການອົບຮົມທຳມະ ຫຼື ສິນລະທຳໃຫ້ແກ່ເຍົາວະຊົນນັກຮຽນ ເພື່ອເປັນການຕ້ອນຮັບບຸນປີໃໝ່ລາວນຳອີກ. ພິທີໃສ່ບາດໄດ້ຈັດຂຶ້ນໃນມື້ວັນທີ 10 ເມສາ 2025 ທີ່ວັດທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຝ່າຍສົງ ນຳໂດຍພະອາຈານ ສີທົນ ໄຊຍະວົງສອນ ຄະນະບໍລິຫານງານປະຈຳ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງອົງການພຸດທະສາສະໜາສຳພັນລາວ ພ້ອມດ້ວຍພະສົງເຂົ້າຮ່ວມຈຳນວນ 70 ອົງ. ຝ່າຍເຈົ້າພາບເຈົ້າສັດທາ ໂດຍມີທ່ານ ສີຕາເຮງ ລາຊະພົນ ປະທານທີ່ປຶກສາກິດຕິມະສັກຂອງໂຮງຮຽນນິລະດາ, ທ່ານນາງ ນີລາພອນ ແກ້ວບຸນລ້ອມ ຜູ້ອຳນວຍການໂຮງຮຽນນິລະດາ ພ້ອມດ້ວຍຄູ ອາຈານ ພະນັກງານ ນ້ອງນ້ອຍນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ທ່ານນາງ ນີລາພອນ ແກ້ວບຸນລ້ອມ ຜູ້ອຳນວຍການໂຮງຮຽນນິລະດາ ໄດ້ກ່າວວ່າ ໃນການເຂົ້າຝຶກອົບຮົມຄັ້ງນີ້ ແມ່ນເພື່ອໃຫ້ນ້ອງນ້ອຍນັກຮຽນໄດ້ຮຽນຮູ້ ແລະ ເຂົ້າໃຈທຳມະຂອງອົງການພຸດທະສາສະໜາສຳພັນລາວ ແລະ ເປັນການປູກຈິດສຳນຶກໃຫ້ແກ່ເດັກນ້ອຍໄດ້ເຂົ້າໃຈເຖິງສິນລະທຳ. ຈຸດປະສົງຫຼັກໆ ແມ່ນເພື່ອໃຫ້ເດັກນ້ອຍໄດ້ຮຽນຮູ້ກ່ຽວກັບຄຳວ່າທຳມະ, ທຳມະມີແບບໃດແດ່, ບໍ່ແມ່ນມີແຕ່ວ່າເຮົາຈະຕ້ອງໄປກ່ຽວກັບແຕ່ຄູບາຢ່າງດຽວ, ແຕ່ມັນກໍມີຫຼາກຫຼາຍແບບທີ່ວ່າພວກເຮົາຄວນໄດ້ຮຽນຮູ້ຈັກນຳ. ເພິ່ນກໍເລີຍໄດ້ມາໃຫ້ຄວາມຮູ້ໃນຫຼາກຫຼາຍແບບ ທີ່ວ່າພວກເຮົາໄດ້ຮ່ວມກິດຈະກຳກັບໂຄງການທຳມະ ເຊິ່ງໄດ້ເປີດເປັນປີທີ 5 ແລ້ວ ທີ່ວ່າໄດ້ໃຫ້ໂຄງການທຳມະເຂົ້າມາສຶກສາອົບຮົມທຳມະໃຫ້ນ້ອງມັດທະຍົມ. ຜ່ານມາແມ່ນພວກເຮົາໄດ້ຈັດໃຫ້ແຕ່ນ້ອງມັດທະຍົມ ມ.1 ຫາ ມ.7 ປີນີ້ພິເສດ ພວກເຮົາໄດ້ເອົາເຂົ້າໃຫ້ນ້ອງປະຖົມ ປ.1 ຫາ ປ.5 ແລະ ເນື່ອງໃນປີໃໝ່ນີ້ ພວກເຮົາກໍເລີຍໄດ້ຮ່ວມກັບໂຄງການທຳມະ ແລະ ກໍເລີຍໄດ້ຈັດພິທີໃສ່ບາດເພື່ອຕ້ອນຮັບປີໃໝ່. ໃນໄລຍະທີ່ຜ່ານມາ, ໂຮງຮຽນນິລະດາໄດ້ເຂົ້າຮ່ວມໂຄງການ ແມ່ນມີພຽງແຕ່ນ້ອງນັກຮຽນຊັ້ນ ມ.ຕົ້ນ ແລະ ມ.ປາຍ ທີ່ເຂົ້າຮ່ວມຝຶກອົບຮົມ. ສ່ວນໃນປີນີ້, ທາງໂຮງຮຽນແມ່ນໄດ້ໃຫ້ນ້ອງນ້ອຍນັກຮຽນຕັ້ງແຕ່ຊັ້ນອະນຸບານໄປຈົນຮອດຊັ້ນມັດທະຍົມຕອນປາຍໄດ້ເຂົ້າຝຶກອົບຮົມ, ເຊິ່ງປີນີ້ມີນ້ອງນັກຮຽນເຂົ້າຮ່ວມທັງໝົດແມ່ນ 1500 ຄົນ. ທາງເມືອງພຽງ ແຂວງໄຊຍະບູລີ ໄດ້ມີການຈັດພິທີສະເຫຼີມສະຫຼອງບຸນປີໃໝ່ ພ.ສ. 2568. ໃນພິທີໃນຄັ້ງນີ້, ທ່ານ ບຸດສະກອນ ອິນທະລັງສີ ເຈົ້າເມືອງເມືອງພຽງ ໄດ້ຕາງໜ້າຄະນະພັກ, ຄະນະນຳອົງການປົກຄອງເມືອງ ຂຶ້ນອວຍພອນປີໃໝ່ ພ.ສ. 2568 ເຊິ່ງທ່ານໄດ້ອວຍພອນໄຊອັນປະເສີດມາຍັງຄະນະບໍລິຫານງານພັກເມືອງ, ກຳລັງປະກອບອາວຸດ, ພະນັກງານລັດຖະກອນ, ສະມາຊິກພັກ, ລັດວິສາຫະກິດ, ພະນັກງານປະຕິວັດອາວຸໂສ, ພະນັກງານບຳນານ, ແພດໝໍ, ຄູອາຈານ, ຄະນະໜ່ວຍພັກ, ຄະນະບ້ານ, ຂະແໜງການຕ່າງໆຂອງບ້ານ, ນັກທຸລະກິດ, ພໍ່ຄ້າ, ຊາວຂາຍ, ນັກຮຽນ, ນັກສຶກສາ, ປັນຍາຊົນ ແລະ ປະຊາຊົນທຸກຊັ້ນຄົນໃນທົ່ວເມືອງ ຈົ່ງມີສຸຂະພາບເຂັ້ມແຂງ, ອາຍຸໝັ້ນຍືນຍາວ, ມີຄວາມເບີກບານມ່ວນຊື່ນ, ຫ້າວຫັນບຸກບືນ, ຈິດໃຈຟົດຟື້ນ, ປະຕິວັດ, ບຸກບືນເຂົ້າໃນການປະຕິບັດໜ້າທີ່ວຽກງານ ໃຫ້ມີຜົນສຳເລັດຕາມຄາດໝາຍ, ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືເມືອງພຽງ ໃຫ້ຮຸ່ງເຮືອງສີວິໄລ ແລະ ຂໍໃຫ້ປີໃໝ່ລາວ ພ.ສ. 2568 ເປັນປີແຫ່ງໄຊຊະນະ, ເປັນປີແຫ່ງຄວາມສາມັກຄີ, ເປັນປີແຫ່ງຄວາມສຸກສົມຫວັງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ. ແລະ ໃນວາລະພິທີໃນຄັ້ງນີ້ ຍັງໄດ້ມີພິທີບາຍສີສູ່ຂວັນ ຕາມຮີດຄອງປະເພນີອັນດີງາມຂອງຊາດລາວ, ພ້ອມທັງມີພິທີຫົດນ້ຳອວຍພອນໃຫ້ອະດີດການນຳພະນັກງານບຳນານປະຕິວັດອາວຸໂສຂອງເມືອງ ມອບຂອງຂວັນ ພ້ອມທັງອວຍພອນເຊິ່ງກັນແລະກັນ ຢ່າງມີບັນຍາກາດເບີກບານມ່ວນຊື່ນ ແລະ ຮັກສາໄດ້ມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງເຜົ່າ, ທັງເປັນການຜູກແໜ້ນຄວາມສາມັກຄີ, ເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ຢູ່ຄຽງຄູ່ກັບສັງຄົມລາວ ໃຫ້ມີຄວາມຍືນຍົງຕະຫຼອດໄປ. ເມືອງທ່າແຕງ ແຂວງເຊກອງ ໄດ້ຈັດພິທີສະເຫຼີມສະຫຼອງການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພ.ສ. 2568. ຕອນເຊົ້າວັນທີ 10 ເມສາ 2025 ນີ້ ທີ່ສະໂມສອນເມືອງທ່າແຕງ ແຂວງເຊກອງ ໄດ້ຈັດພິທີສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ຢ່າງຄຶກຄື້ນມ່ວນຊື່ນ, ໂດຍໃຫ້ກຽດເປັນເຈົ້າພາບຂອງທ່ານ ແສງລາຕີ ຫຼອມຍະເດດ ເລຂາພັກເມືອງທ່າແຕງ, ທ່ານ ພົງສະຫວັດ ສິງຫາລາດ ຮັກສາການເຈົ້າເມືອງເມືອງທ່າແຕງ ພ້ອມດ້ວຍການນຳຫຼັກແຫຼ່ງຂອງເມືອງທ່າແຕງ, ເປັນກຽດເຂົ້າຮ່ວມຂອງທ່ານ ຄຳສອນ ກອນເຍີ ພະນັກງານອາວຸໂສປະຕິວັດ ອະດີດຮອງເຈົ້າແຂວງແຂວງເຊກອງ, ພ້ອມບັນດາທ່ານພະນັກງານບຳນານຂັ້ນເມືອງ, ຂັ້ນແຂວງ, ຫ້ອງການອ້ອມຂ້າງເມືອງ ຕະຫຼອດຮອດພະນັກງານລັດຖະກອນເຖົ້າແກ່ແນວໂຮມໃນເທດສະບານເມືອງທ່າແຕງເຂົ້າຮ່ວມຢ່າງຟົດຟື້ນ. ໃນພິທີກໍໄດ້ມີການໄຫວ້ພະຮັບສິນ ຖວາຍສັງຄະທານ, ເຂັນກອງອັດຖາ, ຕົ້ນກາລະພຶກ, ບາງຕະລະບັດປັດໄຈ, ພັດຕາຫານ ແດ່ພະສົງເກົ້າອົງ, ພ້ອມຕັກບາດຢາດນ້ຳອຸທິດສ່ວນບຸນກຸສົນໃຫ້ແກ່ເຈົ້າກຳນາຍເວນ, ເຈົ້າທີ່ເຈົ້າຖານ, ເຈົ້າພູມລຳເນົາ. ຕໍ່ມາກໍໄດ້ມີພິທີບາສີສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ, ຫົດສົງອວຍພອນໃຫ້ກັບອະດີດພະນັກງານການນຳຂອງເມືອງທ່າແຕງ. ທັງນີ້ກໍເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ, ທັງເປັນສິລິມົງຄຸນໃຫ້ແກ່ອະດີດການນຳຂອງເມືອງ, ພະນັກງານລັດຖະກອນໃນທົ່ວເມືອງທ່າແຕງ. ນອກນີ້ຍັງເປັນການພົບປະສັງສັນຄວາມຮັກແພງສະໝານສາມັກຄີດ້ວຍກັນ ດ້ວຍຄວາມເບີກບານຢ່າງຄຶກຄື້ນມ່ວນຊື່ນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຕິດຕາມຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ສະບາຍດີປີໃໝ່ລາວ.